ນີ້ເດ້ພີ່ນ້ອງເອີຍ. ບັດນີ້ມາຈາກ ມາແຕ່ໃສ? ໂອ້ ມາແຕ່ສະຫວັນນະເຂດ. ສະຫວັນນະເຂດ. ໂດຍ. ແຕ່ວ່າຄະແນນຊິໄປກວດ ແບບວ່າຊິກວດບ້ານ ຫຼືວ່າຊິໄດ້ ບໍ່ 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 ລາຍມັນຊິໄດ້ນີ້ ພາສາຫວຽດນາມ. ພາສາຫວຽດນາມນີ້ໄດ້ເນາະ. ໄດ້. ເລື່ອງນັ້ນເລື່ອງນີ້ ເວົ້າລາວແລ້ວບໍ່ເຂົ້າໃຈ. ອ້າວ ພີ່ນ້ອງ ກ່ອນທີ່ວ່າເຮົາຈະເດີນທາງລົງໄປບ້ານອາດອນເນາະ ດຽວບ່າວໂນດກັບພໍ່ສີຫອມເພິ່ນຈະພາພໍ່ແມ່ພີ່ນ້ອງມາແວະຢູ່ບ້ານຕະໂປງແລງກ່ອນພີ່ນ້ອງເນາະ. ໂຕນີ້ປ້າຍບ້ານເພິ່ນພີ່ນ້ອງເນາະ ກໍຄືແຂວງສາລະວັນ ເມືອງສະໝວຍ ບ້ານຕະໂປງແລງ ເປັນໝູ່ບ້ານສາທາລະນະສຸກແບບຢ່າງເດ້ພີ່ນ້ອງ ເປັນບ້ານຍຸຕິທຳ ເປັນບ້ານຍຸຕິການຖ່າຍສະຊາຍ. ເອົາ ນີ້ຄືບ້ານຕະໂປງແລງ. ບ້ານເຂົາເຈົ້ານີ້ເປັນໝູ່ບ້ານທີ່ວ່າມີວິດມີສ້ວມພີ່ນ້ອງເນາະ ເຂົາບໍ່ຖ່າຍສະຊາຍນະ. ໂອ້ ທາງນັ້ນກໍນັ່ງຈຸ້ມກັນ ອາກາດໜາວເນາະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂຕ ໜາວເນາະ. ແມ່ນ. ໂອ້ ຂໍໃສ່ຂຶ້ນໄປແດ່ເດີ. ຊື່ໆ ແລ້ວບໍ່ມີວຽກຫຍັງເຮັດ ມີແຕ່ກິນແກ້ໜາວນັ້ນແຫຼະ ຢາກໄດ້ມະນຸດໃຈໜາຈັກໜ້ອຍ. ສອງຈອກສາມຈອກນີ້ແຫຼະ. ກອກເຫຼົ້າຂາວໜ້ອຍໜຶ່ງເນາະ. ແມ່ນ. ເດີ ສະເໜີກັນເດີນະເດີ. ໂອ້ ອັນນີ້ຂໍອະນຸຍາດ ຄືຊິບໍ່ໄດ້ກິນນຳ. ໂດຍ. ເອົາ ນີ້ຂໍຖ່າຍທຳນຳ. ອາກາດໜາວເນາະ. ໂດຍ. ນັ່ງກອກໜ້ອຍໜຶ່ງ ໃຫ້ ນັ່ງໂພດຢູ່ ໃຫ້ອາກາດອົບອຸ່ນ ໃຫ້ຮ່າງກາຍອົບອຸ່ນເນາະ. ໂອ້ ມັນໜາວແຮງ. ບໍ່ໄດ້ໄປໄຮ່ໄປສວນແລ້ວ ອາກາດຈັ່ງຊີ້ແມ່ນບໍ່? ໂອ້ຍ ບໍ່ໄຫວ. ໄປຍາກເນາະ. ໄປບໍ່ໄຫວ. ແມ່ນ ໄປຍາກ ທາງມັນໄປ ບຸກບ້ານ. ໂອ້ຍ ຍາມນີ້ກໍຝົນຊິຕົກແດ່. ຕົກແບບຊີ້ຕະຫຼອດປີເລີຍບໍ່? ໂອ້ ຕົກຕະຫຼອດເລີຍ. ຕົກຕະຫຼອດເນາະ. ມີແຕ່ສອງມື້ເລີຍ ແບບວ່າມັນບໍ່ໄດ້ຕົກ. ໄດ້ແດດໜ້ອຍດຽວໜຶ່ງເນາະ. ກາຍນັ້ນລະຄຶ້ມຝົນທັງໜາວ. ໂອ້ຍ ບໍ່ໄຫວ. ແດດຢູ່ ແດດມັນໜາວ ແດດມັນຮ້ອນນະ ຈົນບໍ່ໄດ້ອາບນ້ຳນະ. ແດດກໍຍັງໜາວເນາະ. ເອົາ ເພິ່ນກຳລັງສ້າງຄວາມອົບອຸ່ນໃຫ້ຮ່າງກາຍຢູ່ພີ່ນ້ອງເອີຍ. ອ້າວ ຂອບໃຈຫຼາຍໆເດີ. ໂດຍ ໂດຍ. ບໍ່ໄດ້ໄປໄຮ່ໄປສວນ ກະຢູ່ຕາມໜ້າບ້ານເພິ່ນ ກໍຄືແບບຊີ້ແຫຼະ ຄືເຮົາເຫັນຢູ່ທາງເຂດນີ້ນີ້ ແມ່ນເພິ່ນຈະນັ່ງຜິງໄຟ ນັ່ງຈຸ້ມກັນແບບນີ້ ຄືຍຸກ 90 ແຕ່ກີ້ ຍຸກບ້ານບ່າວໂນດກໍຄືກັນ. ສະບາຍດີ ບັກຫຼ້າ ສະບາຍດີ. ມັນຊວນ ໜາວເນາະ. ໜາວ ໜາວ. ແງດແຮງ ແງດແຮງອີ່ຫຼີເດ້ພີ່ນ້ອງເອີຍ. ແງດ ແງດ. ບັດນີ້ມາຈາກ ມາແຕ່ໃສ? ໂອ້ ມາແຕ່ສະຫວັນນະເຂດ. ສະຫວັນນະເຂດ. ໂດຍ. ແຕ່ວ່າຄະແນນຊິໄປກວດ ແບບວ່າຊິກວດບ້ານ ຫຼືວ່າຊິໄດ້ ບໍ່ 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 ມາຂໍຖ່າຍບັນຍາກາດໝູ່ບ້ານ. ຖ່າຍບັນຍາກາດໝູ່ບ້ານ. ຄິດວ່າມີເຫດຜົນຫັ້ນນະ. ໂອ້ ບໍ່ມີ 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 ບໍ່ມີຫຍັງ. ກໍໂດຍ. ມາຖ່າຍ ໂດຍ ມາຖ່າຍເຮືອນຊານ ໂອ້ ທີ່ວ່າມັນບໍ່ຄືກັບຢູ່ໃນເມືອງ. ວັນນີ້ຄືລູກ ແຕ່ວ່າຂະແໜງສຳພາດບໍ່ ຂະແໜງຫຍັງ? ບໍ່ ບໍ່ ບໍ່ມີຂະແໜງຫຍັງ ເຮົາມາຫຼິ້ນມາທ່ຽວຊື່ໆ. ສາຍທ່ອງທ່ຽວ ສາຍທ່ອງທ່ຽວ. ໂດຍ. ສາຍທ່ອງທ່ຽວ ສາຍທ່ອງທ່ຽວແບບຊົມວິວ ແລ້ວກໍຖ່າຍບັນຍາກາດໝູ່ບ້ານ. ບັນຍາກາດແບບບ້ານ. ໂດຍ ໂດຍ. ຂໍຖ່າຍກ່ອນເດີ ຂໍຖ່າຍບັນຍາກາດໝູ່ບ້ານ. ໂດຍ ໂດຍ. ເຊີນຕາມສະບາຍໂລດ. ອ້າວ ຄືເຫັນພີ່ນ້ອງເອີຍ ຍາມແບບຊີ້ນີ້ເພິ່ນກໍນັ່ງຜິງໄຟ ໜາວ. ຍາມໜາວກໍມີແຕ່ນັ່ງຜິງໄຟ. ໜາວແບບຊີ້ນີ້ຕະຫຼອດປີເລີຍບໍ່ຢູ່ພີ້? ໂດຍ. ປີ ບໍ່ໄດ້ພັກບໍ່ໄດ້ເຊົາເດ້ປີ. ປູກຫຍັງ ມີແຕ່ເດືອນ 3 ເດືອນ 4. ປູກຫຍັງກໍບໍ່ຂຶ້ນ. ປູກຫຍັງກໍບໍ່ຂຶ້ນ ມັນບໍ່ມີແດດເນາະ. ອັນນັ້ນຢູ່ທາງເຂດນີ້ແປວ່າໄດ້ຮັບສອງລະດູການນະ ຈາກຫວຽດນາມແດ່ ຈາກລາວແດ່ ເປັນເຂດ. ຫຼາຍສຸດກໍຫວຽດນາມ. ຫວຽດນາມແມ່ນບໍ່? ການເວົ້າການຈາກໍຫວຽດນາມ. ລັກສະນະທ່າທາງຄົນທາງນີ້ກໍຄືຄົນຫວຽດນາມ. ແມ່ນ ເນາະ. ຄືຊິຫວຽດນາມຫັ້ນແຫຼະ ເພາະວ່າຖ້າໄປທາງລຸ່ມຫັ້ນ ຄົນແທ້ເດ້. ຄົນຫວຽດນາມ. ພີ່ນ້ອງເຮົາທາງຫວຽດນາມແດ່ ແລ້ວກະຄົນເຮົາກະຢູ່ທາງລາວແດ່ເນາະ. ແບບວ່າມັນຕິດກັນ ຕິດກັນ ເປັນພີ່ນ້ອງກັນ. ຂອບອົກຂອບໃຈເດີ. ດຽວຍ່າງເລາະໝູ່ບ້ານກ່ອນ. ໂດຍ ໂດຍ ໂດຍ. ອ້າວ ພີ່ນ້ອງ ຄືເຫັນຢູ່ທາງເຂດນີ້ເປັນເຂດຊາຍແດນລາວຫວຽດນາມເນາະ. ເວລາເຮົາເຂົ້າມາໝູ່ບ້ານເພິ່ນນີ້ ເຫັນບໍ່ ລົດຈັກເພິ່ນນີ້ຈະເປັນລົດຫວຽດນາມເລີຍ ທີ່ເຂົາໃຊ້ ໄປມາຫາສູ່ກັນໄດ້ ເພາະວ່າຈະເປັນຄົນລາວເຮົາແດ່ ແລ້ວວ່າຄົນໃນຊົນນະບົດນີ້ແດ່ ພີ່ນ້ອງ ເຮືອນຊານເຂົາເຈົ້າຊີ້ເນາະ ເຂົາຈະມີພີ່ນ້ອງຢູ່ທາງຫວຽດນາມນຳເນາະ. ເວລາມີບຸນມີງານກໍຊິໄປຫາສູ່ກັນນັ້ນແຫຼະພີ່ນ້ອງ. ເອົາ ຂ້າງໜ້ານີ້ກໍຊິເປັນເຮືອນທີ່ວ່າຊາວບ້ານເຂົາເຈົ້າປູກສ້າງຂຶ້ນມາພີ່ນ້ອງ. ເຮືອນແບບນີ້ນີ້ ທາງບ້ານເຮົານີ້ບໍ່ມີແລ້ວ ເປັນເຮືອນທີ່ວ່າເພິ່ນສ້າງມາປະມານ 10 ຫາ 20 ປີເນາະ ເຮືອນຊານເພິ່ນພີ່ນ້ອງເອີຍ. ເບິ່ງສັງເກດ ໂອ້ ເຮືອນຫຼັງບາກງາມໆເລີຍ. ຢູ່ທາງເຂດນີ້ນີ້ ເຂົາຈະບໍ່ໄດ້ເອົາເສົາຝັງດິນພີ່ນ້ອງເອີຍເນາະ ເຂົາຈະບໍ່ໄດ້ເອົາເສົາຝັງດິນເດີ ເຂົາຈະປູກເຮືອນເປັນແບບຊີ້ເລີຍ ຕັ້ງເສົາປູນຂຶ້ນ ແລ້ວກໍເອົາເສົາໄມ້ຕໍ່ໃສ່ເນາະ ເປັນເຮືອນຫຼັງແບບຊີ້ເນາະ. ໂອ້ ທາງນີ້ຍັງຕຳເຂົ້າຢູ່ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ຕຳເຂົ້າຢູ່ກ້ອງຕາລ່າງເຮືອນ. ໂອ້ ຄິດວ່າມີໂຮງສີເຂົ້າ ຍັງບໍ່ມີເນາະ. ຕຳເອົາຢູ່ນີ້ເດ້ ນີ້ພີ່ນ້ອງ. ອັນນີ້ຄືມີແຕ່ເຂົ້າໄຮ່ເດີ ທາງນີ້ເພິ່ນຈະບໍ່ມີເຂົ້ານາ ໂດຍສະໄລບໍ່? ບໍ່ມີເຂົ້ານາເດີ ອັນນີ້ຕຳເອົາ ຕຳແລ້ວແລ້ວກໍຜັດ. ຊ່ວງນີ້ມັນເປັນຊ່ວງທີ່ວ່າຝົນຕົກ. ສະບາຍດີແມ່ເອີຍ. ຊ່ວງນີ້ເປັນຊ່ວງທີ່ວ່າຝົນຕົກ ເພິ່ນຕ້ອງຕຳເຂົ້າຢູ່ໃນເຮືອນເພິ່ນ ກ້ອງຕາລ່າງເນາະ. ມີ ຕຳເລີຍ ຕຳໂລດ ຕຳໂລດ ບໍ່ເປັນຫຍັງ. ກອກລໍ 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 ຄືຕຳເຂົ້າ. ຕຳເຂົ້ານີ້ຄືກອກລໍ ພີ່ນ້ອງເອີຍເນາະ. ຕຶບ ຕຶບ ແບບຊີ້ແລ້ວໄດ໋. ຕຳແລ້ວ ແລ້ວກະເພິ່ນເອົາໄປຜັດ ຜັດແລ້ວກໍໄດ້ເຂົ້າມາແບບຊີ້ພີ່ນ້ອງ. ນີ້ ອັນນີ້ຈະເປັນເຂົ້າໄຮ່ເນາະ ໂດຍສະໄລບໍ່ ທາງນີ້ເພິ່ນຮ້ອງ ໂດຍສະໄລບໍ່ ຕົວນີ້ເຂົ້າ ໂດຍສະໄລ. ເຂົ້າເຈົ້າ ເຂົ້າເຈົ້າບໍ່? ເຂົ້າເຈົ້ານີ້. ໂອ້ ຕົວນີ້ເປັນເຂົ້າເຈົ້າ ເຂົ້າເຈົ້າໄຮ່ພີ່ນ້ອງ. ໄຮ່ ເຂົ້າໄຮ່. ເຂົ້າໄຮ່ ເຂົ້າໄຮ່ ແຕ່ວ່າເປັນເຂົ້າເຈົ້າ. ບໍ່ແມ່ນເຂົ້າເຈົ້າ ເຂົ້າໜຽວ ເຂົ້າໜຽວ. ໂອ້ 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 ເຂົ້າໜຽວ ເຂົ້າໜຽວ ເຂົ້າໜຽວ. ແມ່ນ ເຂົ້າໄຮ່ ແຕ່ວ່າເປັນເຂົ້າໜຽວ. ໂອ້ ເຂົ້າໜຽວ. ໂດຍ ໂດຍ ເຂົ້າໄຮ່ ເຂົ້າໄຮ່ ແຕ່ວ່າປູກຢູ່ໄຮ່ ເປັນເຂົ້າໜຽວເພິ່ນວ່າ. ເຂົ້າແບບເພິ່ນນີ້ມັນບໍ່ພໍນ້ຳເດ້ ມັນເມັດນ້ອຍຈັ່ງຊີ້ເນາະ ນ້ຳມັນບໍ່ມີຫຼາຍ ກັບບໍ່ພໍແດດພີ່ນ້ອງ. ແດດຢູ່ທາງນີ້ບໍ່ມີປານໃດ ປູກຝັງກໍຍາກເນາະແມ່ເນາະ. ໂດຍ. ຫຼັງຈາກຕຳແລ້ວພີ່ນ້ອງເນາະ ກໍເອົາມາຜັດ ບາດນີ້ເຂົ້າກໍຜັດແລ້ວ ແລ້ວກໍຕຳອີກພີ່ນ້ອງເອີຍເນາະ. ຕຳໄປຕຳມາຈົນເຂົ້າເປືອກມັນແຕກອອກ ເຫຼືອແຕ່ເມັດຂາວໆພຸ້ນແຫຼະເນາະ ຈຶ່ງວ່າເອົາໄປຫຸງໄດ້ ເອົາໄປໜຶ້ງໄດ້ພີ່ນ້ອງເອີຍເນາະ. ເຫັນບໍ່ ເປັນເມັດຂາວໆແບບນີ້ເລີຍ. ຢູ່ທາງເຂດນີ້ນີ້ເປັນໝູ່ບ້ານທີ່ວ່າພັດທະນາແລ້ວພີ່ນ້ອງເນາະ. ຕາມເດີ່ນເຮືອນເດີ່ນຊານເພິ່ນນີ້ກະສະອາດ ປັດແປນເລີຍພີ່ນ້ອງເນາະ. ທາງຄົນທາງເຂດນີ້ແມ່ນເຂົາມັກຄວາມສະອາດເດ້ ເຂົາມັກຄວາມສະອາດ. ນີ້ ສັງເກດຮົ້ວເຮືອນ ຮົ້ວສວນເພິ່ນ ບໍ່ແມ່ນຮົ້ວເຮືອນ. ອາກາດໜາວພີ່ນ້ອງ ເວົ້າກໍປະໆແປະໆເນາະ ຂໍໂທດຂໍອະໄພນຳຫຼາຍໆ. ອັນນີ້ສວນເພິ່ນ ຈະເຮັດສວນຜັກເນາະ ປູກຜັກໂດຍສະເພາະເລີຍ. ໄມ້ນີ້ເອົາມາແຕ່ໄມ້ພາງ ເອົາມາເຮັດນີ້ ບໍ່ໄດ້ຊື້ໄດ໋ທາງເຂດນີ້ ເຂົາເຈົ້າຈະເອົາມາແຕ່ສວນແຕ່ໄຮ່ເຂົາເຈົ້າເນາະ. ເບິ່ງເພິ່ນປູກຜັກຫຍັງພີ່ນ້ອງ ສູງເຕີບເລີຍ. ໂອ້ ຍັງບໍ່ອອກຊ້ຳ ເຫັນແຕ່ຫົວຊິງໄຄເດີ. ສະບາຍດີບັກຫຼ້າ ບ້ານສວນ ອາຍ ຍ່າງເລາະໆໄປພີ່ນ້ອງ. ບັນຍາກາດຍາມເຊົ້າໆ ຢູ່ທີ່ບ້ານຕະປົງແລງເນາະ ເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າປະໂກະກະໂດນະ. ໝູ່ບ້ານນີ້ເປັນໝູ່ບ້ານນ້ອຍໆພີ່ນ້ອງ ເປັນບ້ານທີ່ວ່າບໍ່ໃຫຍ່ເນາະ ຢູ່ທີ່ເມືອງສະໝວຍ ແຂວງສາລະວັນນັ້ນເອງ. ເຮືອນຊານເຂົາເຈົ້າກໍເປັນເຮືອນແບບຊີ້ ລັກສະນະຄ້າຍໆກັນໝົດເລີຍ ເຖິງວ່າຈະເຮັດເຮືອນ ຫຼັງໃຫຍ່ຂຶ້ນມາ ເປັນເຮືອນໄມ້ຂຶ້ນມາ ແຕ່ວ່າເຮືອນຊານເຂົາເຈົ້າກະຍັງແບບເກົ່າ ຊົງເກົ່າເນາະ ຮູບຮ່າງລັກສະນະເຮືອນນີ້ຄືກັນໝົດເລີຍພີ່ນ້ອງເນາະ. ໂອ້ໂຕ ເຮົາມານີ້ເຫັນອັນ ຕອນເຊົ້າໆນີ້ເຫັນຄົນຫຼິ້ນຢູ່ພີ້ຫຼາຍ ມາຫຼາຍພີ່ນ້ອງເອີຍ. ໂອ້ ອັນນີ້ອັດເອງເລີຍ ເພິ່ນກຳລັງອັນນັ້ນ ເພິ່ນກຳລັງອັນນ່າ ອັດດິນບລັອກພີ່ນ້ອງ. ສະບາຍດີອ້າຍ. ໂອ້ ອັດດິນບລັອກ ເຮັດເອງເລີຍ. ດຽວນີ້ເຮົາຊື້ກ້ອນເທົ່າໃດແຫຼະ? ຊື້ໃນຮ້ານເຂົາເຈົ້າ ກ້ອນລະ 7000 ກໍມີ. ປາໂຕ ແພງເຕີບເນາະ. ກ້ອນ 7000 ກໍມີພີ່ນ້ອງ ແຕ່ວ່າເພິ່ນນີ້ຊື້ເຄື່ອງມາອັດເອົາເລີຍ ເຮັດເອງເລີຍ ເອົາມາອັດເຮັດເຮືອນຕົວເອງເລີຍເນາະ. ບໍ່ໄດ້ອັດຂາຍເດີໂຕນີ້ ຄືເຮັດໄວ້ໃຊ້ເອງ ໄວ້ກໍ່ເຮືອນກໍ່ຊານຕົວເອງ. ມື້ໜຶ່ງໄດ້ຈັກກ້ອນ ອັດຜູ້ດຽວນີ້? 200. ໂອ້ ນີ້ເຫັນບໍ່? ຖືວ່າເພິ່ນນີ້ເກັ່ງເຕີບໄດ໋ພີ່ນ້ອງເອີຍ. ຄົນໃນທາງເຂດນີ້ນີ້ ຖ້າໄປຊື້ຢູ່ຮ້ານເຂົາເຈົ້ານີ້ ດິນບລັອກແບບຊີ້ກ້ອນລະ 7000 ພີ່ນ້ອງ. ແມ່ນ. 7000 ກີບນະ 7000 ກໍຊິປະມານ 10 ບາດ ກ້ອນໜຶ່ງ 10 ບາດເນາະ ກ້ອນລະ 10 ບາດພີ່ນ້ອງເອີຍ. ຖືວ່າລາຄາແພງໄດ໋ຢູ່ຝັ່ງລາວເຮົາ ມີແຕ່ວ່າເພິ່ນນີ້ອັດເອົາເອງ ຊື້ປູນມາ ຊື້ຊາຍມາປະສົມກັນເອງ ອັດເອົາເປັນກ້ອນແບບຊີ້ແຫຼະນີ້. ນີ້ແລ້ວແລ້ວ ຊື້ໂຮງມັນມາແລ້ວອັດເອົາພຸ້ນພີ່ນ້ອງ ມື້ລະ 200 ກ້ອນເນາະ ທີ່ວ່າເຂົາເຈົ້າອັດ. ສະບາຍດີ. ສະບາຍດີ. ໂອ້ ຂໍຖ່າຍທຳໜ່ອຍເດີ ສະແງດເນາະ. ສະແງດ. ຢູ່ໃນເຮືອນໃນຊານ ເພິ່ນນັ່ງຜິງໄຟຢູ່ໃນເຮືອນ. ອັນເຮືອນຄົວບໍ່? ເຮືອນຄົວ ແຕ່ງກິນນະ. ເອົາໄວ້ແຕ່ງກິນ. ເອົາໄວ້ແຕ່ງກິນໃຫ້ນ້ອງຊ່ວຍ ເຮັດຊ່ວຍເອື້ອຍ. ໂດຍ ໂດຍ ໂດຍ. ຕີດິນບລັອກ. ອັນນີ້ເຮືອນຄົວເພິ່ນ. ຕົວນີ້ມັນເຮັດໃຫ້ເພິ່ນແກງໜູກັບອັນນັ້ນ. ກິນເຂົ້າກັບຫຍັງ? ໄກ່ ໄກ່ປ່າ. ໂອ້ ໄກ່ປ່າບໍ່ນີ້? ຕົວນີ້ແມ່ນປີ້ງໜູ. ໂອ້ ມີໄກ່ປ່າ. ເອົາໄວ້ໃຫ້ ເອົາໄວ້ໃຫ້ເພິ່ນ ເພິ່ນເຮັດວຽກເນາະ. ກັບມີປີ້ງນຳເພິ່ນວ່າ. ໂອ້ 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 ໂດຍ ໂດຍ ໂດຍ. ເຂົ້າໜຽວຂອງຊົນຊາດ. ນີ້ເດີ ເດີ ນີ້ ອັນນີ້ຈະຄືເຂົ້າກ່ຳເນາະ ເຂົ້າໜຽວເນາະ. ເຂົ້າກ່ຳ. ເຂົ້າກ່ຳແມ່ນບໍ່? ເປັນເຂົ້າໄຮ່ເນາະ. ເຂົ້າໄຮ່. ແຖວເຮົານີ້ ທາງນີ້ ເຂົ້ານາບໍ່ມີ. ບໍ່ມີແມ່ນບໍ່? ມີແຕ່ເຮັດໄຮ່ ເຮັດໄຮ່ ເຮັດໄຮ່ສວນ. ຕຳເອົາບໍ່ເຂົ້າ ຫຼືວ່າສີເອົາ? ສີເອົາ. ໂອ້ ບາງຄົນມີເງິນກໍຊື້ເຄື່ອງສີນ້ອຍມາ. ແມ່ນ. ບາງຄົນບໍ່ມີກໍຕຳເອົາເນາະ. ທາງເຂດນີ້ນີ້ເປັນເຂດພູດອຍພີ່ນ້ອງ ບໍ່ມີດິນນາ ບໍ່ມີນາ ບໍ່ມີນາ ບໍ່ມີທົ່ງພຽງ ມີແຕ່ພູຢ່າງດຽວເລີຍ. ເຮັດໄຮ່ຕາມພູ. ພຸ້ນຢູ່ ໄກບໍ່? ຂຶ້ນພູຫັ້ນ. ເຢິງບໍ່? ເຢິງເນາະ. ໄດ້ຍ່າງໄປອີກ. ຍ່າງກະ ພາສາເຮົານີ້ກະ. ຍ່າງເອົາ ຍ່າງເອົາ. ໂປະຕິກະ ຍ່າງເອົາ. ໂປະກະ. ໂປະຕິກະ ໂປະຕິກະ. ໂປະນີ້ຄືໄປ ໄປ ຍ່າງເອົາ ຍ່າງເອົາ. ເອົາ ຂອບອົກຂອບໃຈເດີ. ເພິ່ນໜາວ ເພິ່ນຢູ່ໃນເຮືອນເພິ່ນ ມາລົມໜ້ອຍກັນຢູ່ເຕົາໄຟພີ້ແລ້ວ. ສະບາຍດີ. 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 ໂອ້ ສະແງດເນາະ. ໜາວ. ໜາວ ສະງຽດ ສະງຽດ. ໂອ້ຍ ໝວກກັນນັອກ. ມັນໜາວ ໃສ່ເລາະ ຂີ່ລົດຈັກຕ້ອງໄດ້ໃສ່ ໜາວແຮງອີ່ຫຼີບ້ານເຈົ້ານີ້. ໜາວແຮງ. ຄືສະໄໝແຕ່ກ່ອນ ບ່າວໂນດກັບຄອບຄົວແຕ່ກີ້ກໍຢູ່ບ້ານແບບຄ້າຍໆກັນກັບເພິ່ນພີ່ນ້ອງ ເປັນເຮືອນໄມ້ແບບຊີ້ແຫຼະເນາະ. ຕອນເຊົ້າໆ ຫຼືວ່າຕອນແລງນີ້ ຊາວບ້ານເຂົາເຈົ້າມັກມາກັນ ມານັ່ງຜິງໄຟແບບຊີ້ ແລ້ວກໍລົມກັນເລື່ອງນັ້ນເລື່ອງນີ້. ເວົ້າລາວແລ້ວບໍ່ເຂົ້າໃຈ. ທາງນີ້ເວົ້າພາສາປາໂກະບໍ່ທາງນີ້? ໂອ້ ກັບຫວຽດນາມບໍ່? ໂອ້ ຫວຽດນາມລະເຂົ້າໃຈເນາະ ເນາະ. ບ່າວໂນດພັດບໍ່ເກັ່ງພາສາຫວຽດນາມຊະພີ່ນ້ອງເອີຍເນາະ. ທາງນີ້ຄັນແມ່ນເຮົາບໍ່ເປັນພາສາບ້ານເພິ່ນ ພາສາທ້ອງຖິ່ນ ເຮົາເວົ້າພາສາຫວຽດນາມໄດ້ນະ ນຳເພິ່ນພີ່ນ້ອງເນາະ. ນີ້ ນັ່ງຜິງໄຟນີ້ແມ່ນໝົດເລີຍ. ໂອ້ ພີ່ນ້ອງ ອັນນີ້ກຳລັງເຮັດເຮືອນບໍ່? ເຮືອນຄົວບໍ່? ເຮັດເຮືອນຄົວ ເຮືອນຄົວ ເຮັດເຮືອນຄົວ. ພາກັນເຮັດເຮືອນຄົວ. ແມ່ນ. ຊ່ອຍກັນເນາະ ແຮງແຮງແຮງໄດ໋. ຊ່ອຍນ້ອງ ຊ່ອຍກັນ. ສາມັກຄີກັນໄດ້ທາງນີ້ ບໍ່ຄືກັບບ້ານເຮົາໄດ໋ ບ້ານເຮົາຈັບໜ້ອຍໜຶ່ງກະ ຈ່າຍເງິນໂລດໄດ໋ ຢູ່ເຂດເມືອງນີ້ ໂອ້ຍ ບໍ່ໄດ້. ສາມັກຄີ ຄັນວ່າ ອັນນີ້ວຽກຄືວຽກ ອັນວຽກງານເພິ່ນໃນບ້ານພີ່ນ້ອງ ຖ້າວ່າເຮັດກໍເຮັດຊ່ອຍກັນ ເພິ່ນວ່າເດ້. ຊ່ອຍກັນເລີຍ ຜິງໄຟໄປພ້ອມເນາະ ບ້ານຕະປົງແລງ. ສ່ວນຫຼາຍເມືອງສະໝວຍນີ້ມັນໜາວ ອາກາດໜາວ. ໂອ້ ແມ່ນ ແມ່ນຄື ແບບນີ້ເລີຍແມ່ນບໍ່? ໜາວຕະຫຼອດ ໜາວຕະຫຼອດ ເກືອບປີເນາະ. ແມ່ນ ໝົດປີນະ. ແມ່ນ ແຕ່ວ່າບາງເທື່ອຝົນມັນບໍ່ມີຝົນ ມັນແດດ ແຕ່ມັນໜາວເນາະທາງນີ້. ແມ່ນ ໃກ້ຫວຽດ ໃກ້ຫວຽດ. ຄົນທາງນີ້ກໍຄືຢາກຄືຄົນຫວຽດນາມ ການນຸ່ງເຄື່ອງ ຄຳເວົ້າຕ່າງໆ ກໍຢາກຄ້າຍກັບຄົນຫວຽດນາມ. ແມ່ນ ສ່ວນຫຼາຍຢູ່ຊາຍແດນນີ້ ພາສາຫວຽດນາມ. ພາສາຫວຽດນາມນີ້ໄດ້ເນາະ. ໄດ້. ບໍ່ຕ້ອງໄປຮຽນກໍໄດ້ເນາະ ທາງນີ້. ຄືສົມບູນຫຍັງເຂົາເອີ້ນພາສາຫວຽດນາມໝົດ ສະຫວ່າງ. ໄດ້ສາມພາສາພີ່ນ້ອງ ພາສາພື້ນບ້ານເພິ່ນ ແລ້ວກໍພາສາຫວຽດນາມ ພາສາລາວ. ແມ່ນ ທາງນີ້ເກັ່ງ. ບ້ານເຮົານີ້ສົ່ງລູກໄປຮຽນຫວຽດນາມ ບາງຄົນຈົບມາກໍບໍ່ມີວຽກເຮັດ ຫຼາຍປີໄປຮຽນຊື່ໆມາກໍບໍ່ມີວຽກໃດ ໃນເມືອງເຮົາໃດ. ຈົບບໍ່ມີວຽກເຮັດ. ອັນນີ້ເພິ່ນບໍ່ຕ້ອງຮຽນ ເພິ່ນກໍຮູ້ນະ ຮູ້ມາແຕ່ນ້ອຍເນາະ ພາສາຫວຽດນີ້ເນາະ. ເຄີຍເວົ້າ ເຄີຍລົມຈາກັນພີ່ນ້ອງ ເຄີຍລົມກັນ ກໍເປັນເອງ. ເຂົ້າກິນນ້ຳຮູ້ໝົດ. ອາບນ້ຳອາບໃນຮູ້ໝົດ ເຮົາບໍ່ຮູ້ໂຕໜັງສື ບໍ່ຮູ້ແຕ່ໜັງສື ການເວົ້າຫັ້ນໄດ້ ໄດ້. ຄືສື່ສານກັນເຂົ້າໃຈ ແຕ່ວ່າຂຽນພາສາຫວຽດນີ້ຂຽນບໍ່ໄດ້ເພິ່ນວ່າ. ບໍ່ໄດ້. ຜູ້ໃດກໍໄດ້ຄືກັນ. ຜູ້ໃດກໍໄດ້ເນາະ. ບ້ານອັນນີ້ມີຈັກຫຼັງຄາເຮືອນ ເຮົາຖາມແດ່? ຢູ່ນີ້ ລວມສາມຄຸ້ມ ມີແຕ່ບ້ານນີ້ລວມສາມຄຸ້ມ ສາມແຍກ. ຫາກສະເພາະບ້ານນີ້ 57 ຄອບຄົວ. 57 ຄອບຄົວ. ໂດຍ ໂອ້ ເປັນບ້ານທີ່ວ່າໃຫຍ່ຢູ່ໃດ໋ ສະອາດເນາະ ເດີ່ນບ້ານເຈົ້າເນາະ. ສະອາດ ສະອາດ ສະອາດອີ່ຫຼີ ຮັກສາອີ່ຫຼີເດ້ທາງບ້ານເຮົາ. ແບບແປນ ຄອກງົວຄອກຄວາຍກໍເຮັດຕ່າງນະ ບໍ່ໄດ້ ເຂົາບໍ່ໄດ້ໄວ້ ບໍ່ໄດ້ໄວ້ໃນກ້ອງຕະລ່າງເນາະ. ແມ່ນ ແມ່ນໄປເອົາໄວ້ຢູ່ພູນຊົນບ້ານແມ່ນບໍ່? ໜຶ່ງກໍ ມີບຸນລຸກຍາກດອກ ໜຶ່ງອັນສອງກໍຜູ້ເຮັດວຽກຫັ້ນແຫຼະ ຂະຫຍາຍວ່າແຕ່ລະມື້ຢູ່ໂທລະໂຄ່ງ ສາອະນາໄມນີ້ເດີ ບ້ານເຮົາມັນໃກ້ເມືອງແດ່ ບອກກັນເນາະ ເສັ້ນທາງກໍສອງລະດູ. ຍາມຝົນກໍອອກແຫຼະ ສາລະວັນ ຫວຽດນາມ. ແມ່ນໆ ຍາມແລ້ງຄືກັນ ແມ່ນຄືກຸ່ມສີ່ພຸ້ນ ບ້ານອາວາດ. ຍາມນີ້ອອກບໍ່ໄດ້. ໂອ້ ລຳບາກ ອອກໄດ້ຢູ່ ລຳບາກ ເສັ້ນທາງຍາກ. ບ້ານຕົວນັ້ນເນາະ ຢູ່ລຸ່ມໆ ແມ່ນບໍ່? ແມ່ນ. ທາງໄປພຸ້ນ ທາງເຂົາສອດອອກໄປອັນ ສອດອອກໄປຫວຽດ. ແມ່ນ. ເຂົາຍັງບໍ່ທັນໄດ້ແປງເນາະ. ຍັງ. ມັນເພຕະຫຼອດ ເພາະວ່າລົດຂົນສົ່ງມັນແລ່ນບໍ່? ແມ່ນ ລົດຫວຽດແຫຼະ ເຂົາເອົາມັນຕົ້ນແຕ່ກຸ່ມສີ່ ຍ້ອນນັ້ນມັນ ມັນເລີຍເພທາງ. ແມ່ນ. ອ້າວ ພີ່ນ້ອງ ກໍຄືເຫັນຄົນຢູ່ໃນເຂດນີ້ນີ້ ເພິ່ນຈະເວົ້າໄດ້ສອງສາມພາສາ ຫຼັກໆກໍຄືພາສາພື້ນບ້ານເພິ່ນເນາະ ແລ້ວກໍຊິມີພາສາຫວຽດນາມ ພາສາລາວ ແຕ່ວ່າການສື່ສານນີ້ສື່ສານກັນເຂົ້າໃຈ ບາງຄົນກໍຊິເປັນພາສາຫວຽດນາມນີ້ຂຽນເປັນພ້ອມ ບາງຄົນນີ້ກໍບໍ່ເປັນ ແຕ່ວ່າເວົ້າກັນນີ້ເຂົ້າໃຈສະບາຍທາງນີ້. ວັດທະນະທຳທາງນີ້ຈະຄືກັບຫວຽດນາມເລີຍພີ່ນ້ອງ ເພາະວ່າເພິ່ນມີທັງພີ່ນ້ອງຫວຽດນາມແດ່ ແລ້ວກໍພີ່ນ້ອງຄົນລາວແດ່ເນາະ ໄປມາຫາສູ່ກັນທາງເຂດຫວຽດນາມ ໄປກໍບໍ່ໄດ້ມີອັນພາສປອດເນາະ ເຮົາໄປແບບໄປຫາພີ່ນ້ອງກັນນີ້ໄດ້ເນາະ ໄປຫຼິ້ນໄປທ່ຽວໃກ້ໆກັນ. ໃບຢັ້ງຢືນຈາກນາຍບ້ານ. ໂອ້ ມີແຕ່ໃບຢັ້ງຢືນຈາກນາຍບ້ານ ແລ້ວກໍໂອເຄ ຜ່ານໄດ້ເນາະ. ເອົາ.